ວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກະຕ່າງປະເທດນຳເນາະ ພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍມາພົບກັບຂ້າພະເຈົ້າຄືເກົ່າພີ່ນ້ອງເອີຍເນາະ. ມື້ນີ້ກໍພົບຊ່ອງພໍ່ນ້ອງປາມ Channel ຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ມື້ນີ້ເຮົາກະເຫັນຄລິບໜຶ່ງເນາະ ພໍ່ແມ່ພີ່ນ້ອງ ກໍຂໍອະນຸຍາດເຈົ້າຂອງຄລິບເພິ່ນພີ່ນ້ອງເນາະ ທີ່ວ່າເພິ່ນໄປຖ່າຍແມ່ຄ້າຄົນໜຶ່ງພີ່ນ້ອງເນາະ ທີ່ວ່າເພິ່ນໃສ່ເສື້ອນ້ອຍ ໃສ່ເສື້ອນ້ອຍແບບວ່າອີ່ຫຍັງຫັ້ນນະພີ່ນ້ອງເນາະ ໃສ່ແບບແບມໆເນາະພີ່ນ້ອງເນາະ. ກໍຊິບໍ່ເວົ້າຫຼາຍໃຈຫ່າງພໍ່ແມ່ພີ່ນ້ອງເນາະ. ກະມື້ນີ້ທາງພໍ່ນ້ອງປາມກໍຊິມາຂໍອະນຸຍາດເຈົ້າຂອງຄລິບເພິ່ນພໍ່ແມ່ພີ່ນ້ອງເນາະ ຊິມາເປີດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ ເລັກໆນ້ອຍໆພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງເນາະ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ ທາງຊ່ອງພໍ່ນ້ອງປາມ Channel ທາງພໍ່ນ້ອງປາມກະຊິມາຂໍອະນຸຍາດເປີດຄລິບໃຫ້ພໍ່ແມ່ພີ່ນ້ອງເບິ່ງຄືເກົ່າພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເນາະ. ເພິ່ນຄົນໄຂ່ພີ່ນ້ອງເນາະ ເພິ່ນກຳລັງຕີໄຂ່ ເພິ່ນຊິທອດໄຂ່ພີ່ນ້ອງ ໜ້າຈະປະມານນັ້ນ. ເພິ່ນຊິເຮັດແບບໃດເດ້ພີ່ນ້ອງເນາະ ເຮົາກໍມາໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ໂອ້ ເພິ່ນທອດພີ່ນ້ອງ ເພິ່ນເອີ້ນທອດບໍ່ ຫຼືວ່າແນວໃດນີ້ພີ່ນ້ອງ ຫຼືວ່າເຮັດເໝືອນໂລຕີ? ໂອ້ ແມ່ນເພິ່ນຊິຂາຍໜ້າຕະຫຼາດຫຼືຫຍັງນີ້ແຫຼະພີ່ນ້ອງເນາະ. ເພິ່ນທອດໄຂ່ ໂອ້ ເພິ່ນຊິເຮັດແບບນີ້ແຫຼະພີ່ນ້ອງ ເຮັດເໝືອນເຄັບບໍ? ຜູ້ໃດຮູ້ຈັກກໍຄອມເມັນມາບອກແດ່ເດີພີ່ນ້ອງເນາະ ເພິ່ນເຮັດແບບນີ້. ອໍ ນີ້ແຫຼະພີ່ນ້ອງ. ນີ້ແຫຼະພີ່ນ້ອງເນາະ. ເພິ່ນເຮັດແບບເປັນເຄັບເປັນຫຍັງ ຄົນໄຂ່ນີ້ແຫຼະພີ່ນ້ອງ ຕີໄຂ່ເນາະ ເພິ່ນຕີໄຂ່ອອກມາ. ຂໍອະນຸຍາດເຈົ້າຂອງຄລິບເພິ່ນພີ່ນ້ອງເນາະ. ເພິ່ນທາ ໜ້າຈະທານ້ຳມັນແບບນີ້ເນາະພີ່ນ້ອງ. ເທຈົວ ໂອ້. ແລ້ວເພິ່ນກໍໃສ່ສາຫຼ່າຍນຳພີ່ນ້ອງເນາະ ໜ້າຈະປະມານນັ້ນ. ອໍ ໃສ່ແໜງ ໃສ່ຫຍັງນີ້ແຫຼະພີ່ນ້ອງ ຫຼາຍໆຢ່າງເນາະພີ່ນ້ອງ ແລ້ວກໍໃສ່ປະສົມກັນ. ນີ້ແຫຼະພີ່ນ້ອງເນາະ. ໄດ້ເບິ່ງແລ້ວກະເພີນໄປພີ່ນ້ອງ ເພິ່ນເຮັດກັບ ໜ້າຈະເປັນແບບໂລຕີບໍ ຫຼືເປັນຫຍັງນີ້ແຫຼະພີ່ນ້ອງ ໂລຕີໄຂ່ປະມານນີ້ ຫຼືວ່າຫຍັງ. ເບິ່ງພີ່ນ້ອງ ເບິ່ງເພິ່ນເຮັດ. ຈີ່ໄຂ່ແລ້ວກໍເພິ່ນກໍຊິທານ້ຳມັນ ກໍເທໄຂ່ລົງພີ່ນ້ອງ ຄືເກົ່າ. ເພິ່ນກໍເຮັດໄຂ່ແບບໃສ່ສາຫຼ່າຍນຳພີ່ນ້ອງເນາະ ດຳໆເປັນແຜ່ນນັ້ນເດ້ ສາຫຼ່າຍທີ່ວ່າເປັນແຜ່ນພີ່ນ້ອງ ເພິ່ນກໍໜ້າຈະໃສ່ສາຫຼ່າຍ. ເນາະພີ່ນ້ອງ. ຈະໃສ່ຊອດມະເຂືອ ມາໃສ່ຫຍັງນີ້ພີ່ນ້ອງ ຫຼາຍໆຢ່າງ. ໄປໃສ່ຫຍັງພີ່ນ້ອງ ເຂົ້າ ພັບ ພັບ ເອີຍ ໂອ້ ເຂົ້າ ເຂົ້າເນາະ ໜ້າກິນພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ເພິ່ນເຮັດກັບເຂົ້າກໍໜ້າກິນ ເປັນຕາແຊບຢູ່ພີ່ນ້ອງເນາະ. ເພິ່ນເຮັດເໝືອນໄຂ່ທອດ ແລ້ວກໍໃສ່ເຂົ້າໃສ່ຫຍັງພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງ ຄລິບນີ້ກໍຊິບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ຂໍອະນຸຍາດຄລິບເພິ່ນເນາະ ພໍ່ແມ່ພີ່ນ້ອງ ເປີດໃຫ້ພໍ່ແມ່ພີ່ນ້ອງເບິ່ງ FC ເນາະ ທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ ຊ່ອງພໍ່ນ້ອງປາມ Channel ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເນາະ. ມື້ນີ້ກໍຝາກພໍ່ແມ່ພີ່ນ້ອງກົດໄລກົດແຊກົດຕິດຕາມໃຫ້ກຳລັງໃຈແດ່ເດີພໍ່ແມ່ພີ່ນ້ອງເນາະ. ຊ່ວງນີ້ກໍບໍ່ຄ່ອຍໄດ້ລົງຄລິບປານໃດພໍ່ແມ່ພີ່ນ້ອງ ເພາະວ່າບໍ່ໄດ້ອອກໄປຂ້າງນອກພໍ່ແມ່ພີ່ນ້ອງເນາະ. ກໍຂໍອະນຸຍາດເຈົ້າຂອງຄລິບເພິ່ນເນາະ ຈັ່ງໃດກໍເປັນກຳລັງໃຈໃຫ້ແດ່ເນາະ. ຄລິບນີ້ກໍກ່າວຄຳວ່າສະຫວັດດີ ແລະ ສະບາຍດີ ສະບາຍດີໂດຍ.